ຄົບເບິດແລ້ວບໍ່? ງົບນີ້ໜ້າຈະສຸດສະເພາະເຮືອນໃຫຍ່ນີ້ ພໍແລ້ວລຸງເອີຍ. ມີແຕ່ລໍໃຫ້ທາງຊ່າງເພິ່ນ ດຳເນີນງານ ດຳເນີນງານຢ່າງດຽວ. ໂດຍ ໂດຍ ແລ້ວເພິ່ນຊິປ່ຽນຕີນເສົານີ້ເນາະ. ເສົານີ້ທາງລຸງໜວດດຳເນີນການແລ້ວ ໂຕນີ້ນີ້. ໂດຍ ໂດຍ ອາດຈະອີກບໍ່ກີ່ມື້ໄດ້ປ່ຽນ. ມື້ໃດຍຸກຍໍ? ອໍ ກະມີແຕ່ຖ້າໃຫ້ຕີນເສົາມາ. ອໍ ຖ້າ ທາງອ້າຍເພິ່ນໄດ້ປຶກສາກັບທາງເບົາຕູນ ແລ້ວກະທາງລຸງໜວດເດ້ ວ່າຊິສັ່ງໃຫ້ໃໝ່. ອໍ ສັ່ງຕີນເສົາໃຫ້ໃໝ່. ໂດຍ ລໍຕີນເສົາມາແລ້ວກະຮອດມື້ມັນແລ້ວກະຍໍເລີຍ. ໂດຍ ປະມານເຕັມທີ່ປະມານວັນສຸກນີ້ມັນຈັກຊິໄດ້ຍໍ. ວັນສຸກເນາະ ປະມານວັນສຸກ ບໍ່ແມ່ນວັນສຸກກັບວັນເສົາກໍດີຄືກັນ. ບໍ່ ຄັນບໍ່ແມ່ນວັນຫັ້ນແລ້ວກໍເລີຍໄປເລີຍ ວັນຈັນ. ໂດຍ ອໍ ໂດຍ ໂດຍ ເພິ່ນຢາກໄດ້ວັນຈັນ ນ້ອງເພິ່ນວ່າວັນຈັນ ເພິ່ນວ່າ ວັນຈັນເດ້. ໂດຍ ເລີ່ມສັບດາແລກເລີຍ ເພິ່ນຊັ້ນວ່າ. ຄັນບໍ່ໄດ້ວັນສຸກກໍວັນຈັນເລີຍ. ໄດ້ວັນສຸກກໍໄດ້ວັນຈັນເລີຍເນາະນາງເນາະ. ໃຫ້ຊ່າງເພິ່ນຢຸດໄປ ອາທິດໜຶ່ງ ອັນຫຍັງພີ່ນ້ອງ ຢຸດໄປ ອັນວ່າເສຍຫຍ້າໄຮ່. ແມ່ນ ໂດຍ ຢຸດໄປເສຍຫຍ້າໄຮ່. ໂດຍ ຈັ່ງວ່າເບິ່ງກ່ອນ ຄັນວ່າ ໂດຍ ໄດ້ກໍວັນສຸກເນາະ ສະໜຸກສະໜານ. ແມ່ນ. ວ່າ ກໍບໍ່ມີຫຍັງ ບໍ່ມີຫຍັງ. ໂດຍ ດຽວວ່າຢ້ານວ່າຄຽດ. ບໍ່ຄຽດ ເຂົາເຈົ້າປ່ຽນໃຫ້ແລ້ວ. ປ່ຽນແລ້ວ. ໂດຍ ກະເຖິງຊິໂຕນີ້ກໍບໍ່ເປັນຫຍັງ ແຕ່ວ່າທີມງານຫັ້ນເບິ່ງບອກວ່າຊິປ່ຽນໃຫ້ ນ້ອງກໍດີໃຈແມ່ນບໍ່? ແຕ່ຖ້າ ໂດຍ ໂດຍ ຊິໃສ່ໂຕນີ້ເລີຍກໍບໍ່ເປັນຫຍັງ ແຕ່ນ້ອງຫັ້ນດີໄປເບິດ ເພາະວ່າຈັ່ງໃດກໍດີ. ໂດຍ ໂດຍ ຢ້ານວ່າ ຢ້ານມັນບໍ່ອັນນີ້ ມັນຍັງມັດຢູ່ທາງໃນເຮີ້ຍນະ. ຊັກເສື້ອບໍ່? ມັນໃຫຍ່ແຫຼະ ຄິດເຫັນແຕ່ລຸງນີ້ແຫຼະ. ໂອ້ຍ ໂດຍ ໂດຍ ເອົາ ສະບາຍດີເດີ ຂອບໃຈເດີ ບ່າວຊຽງເດີ ຂອບໃຈ ຂອບໃຈ. ໂອ້ ສັ່ງມາແລ້ວມັນໃຫຍ່. ສັ່ງມາແລ້ວມັນເປັນໄຊຄຣອບເນາະ ອັນບ້ານເຮົາ. ໂດຍ ໂດຍ ແມ່ນ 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 ຟຣີໄຊ ຟຣີໄຊ ພີ່ນ້ອງເອີຍ. ສັ່ງໃນອັນນັ້ນແຫຼະ ໃນເຟສເພິ່ນນີ້ງາມຢູ່ ເຈົ້າຂອງນີ້ນະ ເຄີຍສັ່ງມາເລື້ອຍຢູ່ ແຕ່ວ່າລອບນີ້ ໂອ້ ໃຫຍ່ແຮງອີ່ຫຼີ. ຫັນໜ້າໜີແມ່ນະ. ເອົາ ຫັນມາພີ້ກ່ອນ. ໂດຍ ຫັນໜ້າໜີແມ່ ຄັນວ່ານັ້ນນະ ບໍ່ແມ່ນຫຍັງດອກ ເຫັນພຸງກັນຕົວຊິຕື່ນ ຈັ່ງຊິວ່າຫັ້ນ. ໂດຍ ຍັງ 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 ຢ່າຟ້າວ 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 ທັງນັ້ນ ໂອ້ຍ ແລ້ວຫົວອັກໆຢູ່. ໂດຍ ເອົາ ປ່ຽນກັນເລີຍບາດນີ້ເນາະ. ພີ່ນ້ອງເອີຍ ຂອບມຸກຂອບໃຈຫຼາຍໆ. ເອົາໃຫ້ຂ້ອຍບໍ່? ເອົາໃຫ້ລຸງເອີຍ. ໂອ້ ຂອບໃຈຫຼາຍໆ ໂດຍ ຂອບໃຈຫຼາຍໆ. ພໍດີເລີຍນະ ແມ່ນບໍ່ນະ? ເປັນອັນໃສ່ຂ້າງຫຼັງ. ປໍ ນິກກີ້ ນີ້ ລາຍປັກໃຊ່ໄໝນີ້ເນາະ? ພໍດີບໍ່? ພໍດີບໍ່? ແມ່ນບໍ່ລຸງ ລາຍປັກບໍ່? ແມ່ນລາຍປັກ ລາຍປັກ ລາຍປັກ ພີ່ນ້ອງເອີຍ ລາຍປັກ ລາຍແບບບໍ່ໄດ້ແມ່ນສະກຣີນເດ້ ປັກເອົາ ປັກເອົາເຮີງໄປຊີ້ນະ ງາມ ປັກເອົາງາມ. ຜ້າກະອາດຈະໜາຢູ່ດອກເນາະ. ງາມ ຫຼໍ່ຕິ. ຊາຍກໍໃຫ້ວ່າງາມ. ເຮົາເວົ້າເຊື່ອ ເຮົາເວົ້າເຊື່ອ ເຮົານະຮູ້ຕົວເອງດີແລ້ວວ່າເຮົານະຫຼໍ່. ໂດຍ ໂອ້ຍ ໃສ່ບໍ່ໄດ້ແລ້ວກໍເລີຍຂີ້ເດັນລົງ. ໂອ້ ພີ່ ປຸກພີ່ເວາະ ບາດນີ້ບໍ່ຮັບ. ໂດຍ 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 ຂອບໃຈຫຼາຍໆ ພີ່ນ້ອງເອີຍ ໂດຍ ຂອບໃຈເດີ ບ່າວຊຽງເດີ. ໂດຍ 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 ດຽວມາເວົ້າເຖິງໄດ້ກັບ ດຽວຂ້ອຍຊິອັນນີ້ເບິ່ງ ມາໃຫ້ອັນຢືນກັບນ້ອງປັອບດູ ມີຫຍັງແດ່ແລ້ວອັນນີ້ ຄົບ ຫຼາຍແທ້ເນາະ. ບໍ່ ບ່າວຊຽງ ງົບປະມານນີ້ ເຮືອນນ້ອງເພິ່ນນີ້ ຄົບເບິດແລ້ວບໍ່? ງົບນີ້ໜ້າຈະສຸດສະເພາະເຮືອນໃຫຍ່ນີ້ ພໍແລ້ວລຸງເອີຍ. ມີແຕ່ລໍໃຫ້ທາງຊ່າງເພິ່ນ ດຳເນີນງານ ດຳເນີນງານຢ່າງດຽວ. ໂດຍ ໂດຍ ແລ້ວເພິ່ນຊິປ່ຽນຕີນເສົານີ້ເນາະ. ເສົານີ້ທາງລຸງໜວດດຳເນີນການແລ້ວ ໂຕນີ້ນີ້. ໂດຍ ໂດຍ ອາດຈະອີກບໍ່ກີ່ມື້ໄດ້ປ່ຽນ. ມື້ໃດຍຸກຍໍ? ອໍ ກະມີແຕ່ຖ້າໃຫ້ຕີນເສົາມາ. ອໍ ຖ້າ ທາງອ້າຍເພິ່ນໄດ້ປຶກສາກັບທາງເບົາຕູນ ແລ້ວກະທາງລຸງໜວດເດ້ ວ່າຊິສັ່ງໃຫ້ໃໝ່. ອໍ ສັ່ງຕີນເສົາໃຫ້ໃໝ່. ໂດຍ ລໍຕີນເສົາມາແລ້ວກະຮອດມື້ມັນແລ້ວກະຍໍເລີຍ. ໂດຍ ປະມານເຕັມທີ່ປະມານວັນສຸກນີ້ມັນຈັກຊິໄດ້ຍໍ. ວັນສຸກເນາະ ປະມານວັນສຸກ ບໍ່ແມ່ນວັນສຸກກັບວັນເສົາກໍດີຄືກັນ. ບໍ່ ຄັນບໍ່ແມ່ນວັນຫັ້ນແລ້ວກໍເລີຍໄປເລີຍ ວັນຈັນ. ໂດຍ ອໍ ໂດຍ ໂດຍ ເພິ່ນຢາກໄດ້ວັນຈັນ ນ້ອງເພິ່ນວ່າວັນຈັນ ເພິ່ນວ່າ ວັນຈັນເດ້. ໂດຍ ເລີ່ມສັບດາແລກເລີຍ ເພິ່ນຊັ້ນວ່າ. ຄັນບໍ່ໄດ້ວັນສຸກກໍວັນຈັນເລີຍ ໄດ້ວັນສຸກກໍໄດ້ວັນຈັນເລີຍເນາະນາງເນາະ. ໃຫ້ຊ່າງເພິ່ນຢຸດໄປ ອາທິດໜຶ່ງ ອັນຫຍັງພີ່ນ້ອງ ຢຸດໄປ ອັນວ່າເສຍຫຍ້າໄຮ່. ແມ່ນ ໂດຍ ຢຸດໄປ ເສຍຫຍ້າໄຮ່. ໂດຍ. ຈັ່ງວ່າເບິ່ງກ່ອນ ຄັນວ່າ ໂດຍ ໄດ້ກໍວັນສຸກເນາະ ສະໜຸກສະໜານ. ແມ່ນໆ ວັນສຸກກໍຄັກຄືກັນພີ່ນ້ອງເນາະ. ໂອ້ ວັນສຸກ ວັນສຸກກໍຄັກ. ຄືບໍ່ຊຽງນີ້ກໍອອກຊຸດລົດຊຸລາງກໍມີແຕ່ວັນສຸກເດ້. ໂດຍ. ມີແຕ່ວັນສຸກກ່ຽວເບິດເລີຍ. ສະໜຸກເຕີມນ້ຳມັນ ເບິດເຕີມຕະຫຼອດ. ຂຶ້ນອີກແລ້ວ 29,000 ແຫຼະ ລິດໜຶ່ງ. ຂຶ້ນອີກແລ້ວບໍ່? ກັບໄປອີກແລ້ວວ່າຕິ. ຂຶ້ນໄປສູ່ໂໝດປົກກະຕິ. ເອີຍ ໂດຍໆ ເນາະ ພີ່ນ້ອງເອີຍ. ຄັນແທ້ເນາະ. ໂດຍ ເອົ້າ ພາໄປທາງໃດຢູ່ບໍ່ນີ້ນະ? ຈັ່ງວ່າຫາກວ່າຊິເຂົ້າໄປຫາທາງແມ່ນ້ອງເອິງ ຫາກຢ້ານບໍ່ທັນລະ. ເອີ ສາວແມ່ຮ້າງ. ໂດຍ ຂອບມຸກຂອບໃຈຫຼາຍໆເດີ ບໍ່ຊຽງ. ພໍດີເນາະ. ເສື້ອນີ້ພໍດີງາມ ພໍດີງາມ ຂອບໃຈຫຼາຍໆ ຄັກໆ. ເພາະວ່າເບິ່ງຮຸ່ນນີ້. ໂດຍໆ ຄັກ ພໍດີ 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 ພໍດີ. ຄັນເບົາລີກໍຊິຮັດໂພດ ຄັນເບົາລີນະ. ໂດຍ. ໄປເວົ້າເບົາລີອີກ. ບໍ່ ກໍເບົາລີລາວກໍຊິອວບກວ່າລຸງ ກໍຊິຮັດຕຸ້ຍນຸ້ຍນະ. ບໍ່ຖືວ່າອ້ວນ ເຂົາເອີ້ນວ່າຕຸ້ຍນຸ້ຍ ຕຸ້ຍນຸ້ຍ ເພິ່ນພໍດີເປັນຕາແພງ. ໂດຍ ໂດຍໆ ໂອເຄ ຂອບໃຈເດີ ບໍ່ຊຽງເດີ ຊັ້ນເດີ. ໂດຍໆ ຂອບໃຈ ຂອບໃຈ. ໂດຍໆ ມີເວລາກໍແວະໄປ ຢາກກິນຂວດໜໍ່ໄມ້ກໍໄປຊົມແຊວກັນຢູ່ເຮືອນນັ້ນແຫຼະ ແຕ່ສຸດ ໄປຊ່ອງມື້ນີ້ລົດທາງລົດເຮືອນເຂົ້າໄປລົດໂຫດຊ້ຳເລີຍ. ໂອ້ຍ ຊ່ອງເບິ່ງນີ້ ຢ່າກໍໄດ້ ເຊື່ອຂ້ອຍໂລດ ເຈົ້າຢ່າເຂົ້າໄປກໍໄດ້ ບໍ່ມີໂຟຄືເຈົ້ານີ້ ຢ້ານຫາຄົນໄປຍູ້ຊ່ອຍດອກ. ແຕ່ລົດ ຊ່ອງເບິ່ງຢູ່ວ່າຊິເອົາບັກໝີ່ໄປແບ່ງໃຫ້ທີມງານກ່ອນ ບັດໄປຊ່ອງເບິ່ງລົດ ທາງລົດພີ່ນ້ອງເອີຍ. ໂດຍ. ກໍເລີຍ ໂຫດອີ່ຫຼີເດ້ພີ່ນ້ອງເອີຍ. ປໍ ບໍ່ຢາກເຊື່ອເລີຍວ່າໜ້າທາງເຮືອນເຂົາຊິປານນັ້ນເຮີ. ທາງໜ້າເຮືອນລຸງເລີຍ ໜ້າເຮືອນເຊົ່າລຸງຫະ. ເລະແຮງແລ້ວເນາະ. ເລະແຮງອີ່ຫຼີ ສຸດຍອດເລີຍ. ເນາະ. ໂດຍ. ມັນແຫ້ງ ປັບໃໝ່ໃຫ້ລາວ. ແມ່ນໆໆ ປັບໃໝ່. ບໍ່ ອັນດິນທີ່ເພິ່ນໄປຖອກໄວ້ສອງກອງຫັ້ນນະ ໄຖເລີຍບັດນີ້. ໄຖຖົມໃໝ່ ໄຖຖົມໃໝ່ນະ. ອັນນັ້ນມັນມີດິນດານນະ ມັນກໍຊິຄັກຢູ່ລຸງວ່າ ມັນກໍຊິໄດ້ຢູ່. ໃຫ້ມັນແຫ້ງ ຖາມລາວເບິ່ງເນາະ. ໂດຍ ແມ່ນໆ ວ່າຊິ ທາງອ້າຍລາວວ່າ ຄັນວ່າລາວວ່າບໍ່ມີເງິນ ອັນນັ້ນກໍພາກັນອອກຈົກໃສ່ໂລດແຫຼະ. ເຮັດແນວໃດມັນກໍຈຳເປັນແຫຼະ ບ່າວຊຽງເອີຍ. ເພື່ອທາງເຂົ້າໜ້າເຮືອນນັ້ນແຫຼະ. ແມ່ນ ເພາະວ່າເຮົາກໍບໍ່ຮູ້ວ່າເຮົາຊິຢູ່ອີກຈັກປີເດ້. ບາງເທື່ອກໍເບິດປີນີ້ກໍເຊົາຕໍ່ປີໜ້າແມ່ນບໍ່ລະ? ວຽກງານເຮົາກໍຢູ່ພີ້ເດ້. ນີ້ໄປເລື້ອຍໆນະ. ໂດຍ ເພາະວ່າຊິໄປທາງອື່ນກໍມັນ ຍ່າງເຂົ້າໄປໂລດ. ໂດຍ ແຕ່ຂ້ອຍນະ ບໍ່ແມ່ນຈັ່ງເວົ້າດອກ ຄັນວ່າມັນນ້ອຍ ສ່ຳລົດຖີບລົດຫຍັງ ຢ້ານຫາມເຂົ້າຊຸມື້ຢູ່ລົດຈັກນະ ໂຄ້ງໝຸ່ນເບິດແຖວນັ້ນນະ. ໂຄ້ງແລ້ວແຕ່ທາງຊິໄປເລີຍຕິ. ໂດຍ ໝຸ່ນໄປທົ່ວທິດທົ່ວແດນ ສ່ຳບໍ່ປິບໍ່ພັນ. ໃກ້ບໍ່ແຕ່ທາງ? ຕິດທາງເລີຍເດ້ນາງ ແຕ່ວ່າທາງເຂົ້າແວ່ເຂົ້າເຮືອນຊີ້ເນາະ ບ່າວຊຽງເນາະ. ມັນໂຫດແລ້ວ ມັນຂີ້ຕົມ. ໂດຍ ມັນຂີ້ຕົມ ດິນໜຽວເດ້ນາງ ດິນໜຽວ. ແລ້ວບັດນີ້ລົດໃຫຍ່ຢຽບໄປຢຽບມາ ໝຸ່ນເອເລ. ເຮືອນແມ່ນ້ອງເອິງຢູ່ໝ່ອງໃດ ບ່າວຊຽງ? ຂ້ອຍວ່າຊິແວະເຂົ້າໄປຫາລາວຢູ່. ຕິດເຮືອນນ້ອງແຊເດ້ ສາວແຊນະ. ອໍ ທີ່ຈະ ໝ່ອງທີ່ເຈົ້າຈອດລົດແລ້ວຍ່າງຂຶ້ນໄປເລີຍເນາະ. ຕິດໂຮງຮຽນນັ້ນນະ. ອໍ ໂດຍ ໂດຍ ບໍ່ໄດ້ແວະຫາລາວຈັກເທື່ອເດ້ພີ່ນ້ອງເອີຍ ນັ້ນກໍໄດ້. ດຽວລຸງຊິນີ້ຢູ່ ພໍດີວ່າ ເບິ່ງລາວນຳ ມີໂຄງການເຮັດບໍ່ປາສາວກອງມີຢູ່ດຽວນີ້ນະ. ໂຄງການກຳລັງຂຸດບໍ່ປາ ໄດ້ລົງເບິ່ງຢູ່ບໍ່ ປາດຸກວ່າເມື່ອວານນີ້? ໂດຍ ໄປເບິ່ງຢູ່. ແຕ່ນ້ຳມັນຂຸ້ນເມື່ອວານນີ້ ມັນບໍ່ຄ່ອຍເຫັນປານໃດ. ແມ່ນ ເພາະວ່າດຳ. ນ້ຳມັນດຳ ເພາະວ່ານ້ຳມັນ ປາດຸກມັນເລີ່ມໃຫຍ່ແລ້ວ ແບບວ່າມັນ ມັນຕີນ້ຳ. ໂດຍ ມັນຕີຄາວດຽວ ມັນກວດຄາວດຽວກໍຂຸ້ນໄດ້ ບ່າວຊຽງ. ຕອນທີ່ຊື້ກັບເຈົ້ານັ້ນ ຕົວນັ້ນບໍ່? ບາງໂຕນີ້ຊ້ຳພີ້ໄດ້ ບ່າວຊຽງ. ໃຫຍ່ໄວໂລດນີ້ເນາະ. ເດືອນສອງເດືອນເນາະ ບໍ່ຮອດ 2 ເດືອນຊ້ຳຈັກຂ້ອຍບໍ່? 3 ເດືອນປາຍນະ. ເດືອນປາຍນີ້ ບາງໂຕກໍນ້ອຍ ບາງໂຕກໍໃຫຍ່ ບາງໂຕນັ້ນ ໂອ້ຍ ສ່ຳປາດຸກນາແຫຼະ ພໍປີ້ງແລ້ວບາງໂຕຫະ. ບໍ່ໃຫຍ່ເນາະ. ບໍ່ ອັນນີ້ຂ້ອຍຂຸດບໍ່ດິນເລີຍບັດນີ້ນະ. ບໍ່ດິນເຮັດເອົາທຸງຢາງ. ບໍ່ດິນ ແມ່ນໆ ຂ້ອຍສັ່ງໃຫ້ບ່າວບຸນສາລະວັນເອົາຂຶ້ນມາມື້ວານນີ້ ຂ້ອຍຊື້ມາແລ້ວ 40 ແມັດ. ຄັກຢູ່ວ່າຊັ້ນກັນຈະ ໂອ້ ເຮືອນ ໝ່ອງເຮືອນເຈົ້າເຊົ່າຫັ້ນ ບ່າວຊຽງ ລ້ຽງຊ່ຳຊິກິນຊ່ຳປາກເຈົ້າຫັ້ນ. ໂອ້ຍ ບໍ່ໄດ້ກິນເທາະ ມັນບໍ່ແມ່ນເຮືອນເຮົາເອງເນາະ. ບໍ່ໄດ້ເດ້. ຂຸດຂອງເພິ່ນກໍບໍ່ໄດ້ອີກເດ້ເນາະ. ບໍ່ໄດ້ເດ້ ບ່າວຊຽງ. ແມ່ນໆ ຍັງຢ້ານຢູ່ ໂກນລະ. ຂຸດຂອງເພິ່ນກໍພໍແຮງອີກແລ້ວຫັ້ນນະ. ຢ່າລະ ບໍ່ເປັນຫຍັງດອກ. ໂດຍ ບໍ່ ຄັນວ່ານັ້ນກໍ ຄັນວ່າມັນເປັນກໍໄປກິນນຳສາວກອງມີກໍໄດ້ດອກ ບໍ່ຍາກດອກ. ສຳລັບຄົນເຮັດໄດ້ກໍ ຢາກກິນແຕ່ປາເຂົາເຈົ້າ. ເອົ້າ ໃຫ້ເຮັດແນວໃດຊັ້ນເນາະ ເຮົາກໍຊ່ອຍຢູ່ເບິ່ງແດ່ຫັ້ນນະ ເກີບຍັງບໍ່ທັນໄດ້ລ້າງຊ້ຳເບິ່ງແດ່ນີ້. ເຮົາຈະອອກຂຶ້ນມາແຕ່ຂຸມບໍ່ປາລາວ ຂຸດຍາວ 10 ແມັດພີ່ນ້ອງເອີຍ ເອົາເລິກແມັດໜຶ່ງ ຄວາມກວ້າງເອົາແມັດ 80 ຂຸດເອົາ ຂຸດເລີຍບັດນີ້ນະ ຂຸດຄອງ. ອັນໂຕກໍ່ນະ ເພິ່ນວ່າເພິ່ນຊິເອົາໄວ້ເວລາ ຂອງໝູ່ ບໍ່ແມ່ນ ບໍ່ແມ່ນນ້ອງ ໂຕບໍ່ປານະ ເພິ່ນຊິເຮັດເປັນຄອງນ້ຳໄວ້ຂັງປາ ເວລາຄົນໄປຊື້ແລ້ວກໍຕັກເອົານ້ຳຂາຍ. ເຮີ ວ່າສັງຄູ່ເຫຍື່ອຍໂລ ໄກ່ເດ້ ໄກ່ແມ່ຂ້ອຍ. ແມ່ນບໍ່ປ໋ອບ? ໂດຍ. ມັນກົກຍັງບໍ່ຊຽງ ກົກຂາມປ້ອມບໍ່ຊຽງບໍ່? ກົກຂຶ້ນ ກົກມະຂາມປ້ອມນີ້ ເນາະ ກົກຂາມປ້ອມເນາະ ໂຕນີ້ກົກໝາກມີ້ ຈັກໜ້ອຍກໍໄດ້ກິນໝາກເດ້ ໂດຍ ມະຂາມປ້ອມມັນເປັນແບບໃດ? ມະຂາມປ້ອມ ຄັນແທ້ນີ້ ຈັກຊິບອກວ່າແນວໃດເນາະ ງົບປະມານເຮືອນໃຫຍ່ນີ້ພໍແລ້ວເນາະ ບ່າວຊຽງເນາະ ໂດຍ ປະມານ ນຳທີມງານກໍມີພໍມາເພີ່ມຢູ່ນະ ໂດຍ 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 ຈະໄດ້ຢູ່ດອກ ເອົາ ພີ່ນ້ອງເອີຍ ຍິນດີນຳນ້ອງເພິ່ນ ຝັນໃກ້ຊິເປັນຈິງແລ້ວ ໂດຍ ມີແຕ່ວ່າຄືລຸງເວົ້າຫັ້ນແຫຼະ ຄັນປ່ຽນຕີນເສົາກໍເຮັດໃຫ້ມັນສູງສ່ຳເຮືອນນ້ອງລຽງຊະເນາະ ບ່າວຊຽງເນາະ ເຮັດໃຫ້ມັນສູງ ແລ້ວບັດນີ້ແຫຼະນ້ອງເພິ່ນກໍ່ ໃຫ້ເພິ່ນກໍ່ຫ້ອງຢູ່ຂ້າງລ່າງ ມັນກໍຊິມີໝ່ອງນອນ ໝ່ອງໃຊ້ ໝ່ອງສອຍຫຼາຍໝ່ອງຫັ້ນນະ ຄັນມັນເຕ້ຍຊີ້ແຫຼະ ມັນກໍບໍ່ແມ່ນທາງອອກ ມັນກໍຊິບໍ່ງາມຫ້ອງ ມັນລະຈັ່ງປ່ຽນນະ ໂດຍ ເພາະວ່າເຮືອນນ້ອງມັນຫຼາຍຄົນພີ່ນ້ອງເອີຍ ຢູ່ກັນຫຼາຍຄົນ ບັດທີນີ້ບັດຫ້ອງສອງຫ້ອງມັນກໍຊິບໍ່ພໍນອນກັນຫັ້ນແຫຼະ ເບົາດີເນາະ ບ່າວຊຽງເນາະ ຂ້ອຍວ່າເນາະ ສ່ຳ ເຮັດຫຼາຍກໍຈັ່ງແລ້ວແຕ່ຜູ້ ໂດຍ ສັດທາເພິ່ນ ໂດຍ ຊ່ວຍເຮັດຫຼາຍ ເວົ້າງ່າຍໆກໍຄືຄັນວ່າບໍ່ມີເຂດອື່ນກະ ຄັນວ່າຜູ້ໃດຢາກເຮັດເຮືອນຄົງເຮືອນຄົວ ຄັນວ່າເພິ່ນຢາກຊື້ຕໍ່ເຮົາກໍຂາຍນະ ແຕ່ເອົາເງິນໄປຊ່ອຍຄົນອື່ນ ເອົາ ເຮັດໄດ້ ມັນຊື້ມາແລ້ວ ມັນຊິຄືນຮ້ານເພິ່ນກໍບໍ່ໄດ້ແລ້ວ ຕີນເຫຼົ້າຕີນຫຍັງກໍໄດ້ ໂດຍ ຕີນເຫຼົ້າຕີນຫຍັງກໍໄດ້ ຕີນເຫຼົ້າ ແມ່ນໆ ເຮັດຕີນຕູບກໍໄດ້ ບ່າວຊຽງເອີຍ ເຮັດກະຕູບ ແມ່ນ ກະຕູບ ຕູບນັ່ງ ສີ່ຕູບນີ້ ໂດຍ ຕໍ່ຂຶ້ນປະມານ ໂດຍ 3 ແມັດ ໂດຍ ຄັກແບບນັ້ນນະ ໂອ້ ເຮັດກະຕູບເນາະ ເຮັດກະຕູບ ແມ່ນວ່ານັ່ງຢູ່ສວນຢູ່ຫຍັງເນາະ ບ່າວຊຽງເນາະ ຄັກເດ້ນີ້ ຄັກໄດ໋ພີ່ນ້ອງເອີຍ ພໍດີແລ້ວ ປັອບເອີຍ ຕົວຍົກໄປສວນມັນ ຕົວຜູ້ຄັນບໍ່ມີໃຜຊ່ອຍ ໂດຍ ບໍ່ໄຫວດອກເນາະ ໂອເຄ ຂອບໃຈຫຼາຍໆເດີ ບ່າວຊຽງເດີ ໂດຍ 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 ຂອບໃຈ ຂອບໃຈ ເສື້ອງາມພີ່ນ້ອງເອີຍ ໂດຍ ມາພໍ້ເພິ່ນພໍດີ ເພິ່ນຄິດເຫັນລຸງ ໝາຍຄວາມວ່າຢາກເອົາເສື້ອນີ້ໄປຈັກໄປໃຫ້ຂ້ອຍເບິ່ງເລະ ອັນວ່າຈັກລົດເຂົ້າບໍ່ໄດ້ນີ້ນະ ງາມໆ ຂອບໃຈເດີ ບ່າວຊຽງເດີ ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ໄດ້ເສື້ອໃໝ່ ທາງບ່າວຊຽງເພິ່ນສັ່ງມາແບບ ເພິ່ນວ່າມັນໃຫຍ່ໂພດ ງາມບໍ່ປັອບ? ງາມ ງາມເນາະ ໄດ້ຫຍັງໃຫ້ກິນເຂົ້າແລງນະ? ໄດ້ໝີ່ຄືເກົ່າ ໄດ້ໝີ່ຄືເກົ່າ ໂດຍ ໄປເອົາອັນນັ້ນໄປນະ ຕະກ້າລົດລຸງໄປ ຊື້ ຮະ ບໍ່ເຫັນຈ່ອຍເຫັນນ້ອຍໂພດ ກໍໄດ້ຊື້ອັນນີ້ມາໃຫ້ກິນ ໂອ້ຍ ແນວບຳລຸງ ໄດ້ລົງບອກວ່າຊິເຮັດອີ່ຫຍັງກ່ອນ ຕົ້ມພະໂລ້ ແມ່ນ ໂອເຄ ໂອເຄ ລຸງຍັງບໍ່ມີເວລາລະ ລຸງວ່າຈະຊິທວງຢູ່ ວ່າຊິບອກ ລຸງຫັ້ນເດ ວ່າຕາຍຫັ້ນນະ ພີ່ນ້ອງເອີຍ ເນາະ ເກືອບແມ່ນຫາຕາຕີຕາວົນໄປແລ້ວນີ້ກໍໄດ້ ຜູ້ ຕີນເສົາເພິ່ນ ເພິ່ນຊິປ່ຽນໃຫ້ໃໝ່ ເອົາແມ່ນາງຫັ້ນນະ ໃນຕະກ້າລົດຫັ້ນ ຊື້ນົມມາຝາກ ຈັກຂວດ ຂວດໜຶ່ງບໍ່? ສາມຫັ້ນແຫຼະ ເອົາມາເບິດໂລດ ໂດຍ ສາມຫັ້ນແຫຼະ ເອົາມາໂລດ ໂດຍ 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 ລຸງຂ້ອຍສະບາຍດີແລ້ວບໍ່? ຍັງ ໃຫ້ເວົ້າກັນຈົນເມື່ອຍ ໂດຍ ໂອ້ ຂ້ອຍລືມ FC ສະບາຍດີເດີລຸງ ສະບາຍດີກັບປ້າລຸງ FC ນຳກັນເດີ ໂດຍ ສະບາຍດີ ສະບາຍດີ ໂດຍ ເອົານາງ ກິນກ່ອນແປັບໜຶ່ງ ເປັນຈັ່ງໃດເພິ່ນຄືຂຸດໄດ້ຫົກຂຸມນີ້ນະ? ກະເບື້ອງນັ້ນຫັ້ນແບບມັນ ເບື້ອງນີ້ຊິພຽງແມ່ນບໍ່? ເບື້ອງນີ້ຊິໂນນແດ່ໜ້ອຍໜຶ່ງ ອໍ ເພິ່ນວັດຈັບລະດັບນ້ຳຮຽບຮ້ອຍແລ້ວເນາະຫຼ້າເນາະ ໂດຍ ຂ້ອຍຫາກໍຮູ້ໄດ້ວ່າສາຍນ້ຳທ່ຽງເຂົາເອົາໄປເຮັດຈັ່ງຊີ້ຫັ້ນນະ ແຕ່ກີ້ຂ້ອຍຄິດວ່າ ເອົາ ຊິເອົາເຮັດຫຍັງສາຍນ້ຳທ່ຽງນີ້ຂ້ອຍຂາຍ ໂອ້ ສາຍນ້ຳທ່ຽງນີ້ຄື ວັດລະດັບບໍ່? ວັດລະດັບຄວາມສູງຄວາມຕ່ຳ ເວລາຕັ້ງເຮືອນມານີ້ມັນຊິເປະພໍດີເລີຍນະນາງ ນ້ຳໃຫ້ມັນສ່ຳກັນ ເຮົາຂຸດລົງສ່ຳນີ້ແຫຼະ ເພິ່ນວັດລະດັບລົງໄປ ໂດຍ ນ້ຳຈາກເສົານີ້ກັບເສົາໂຕນັ້ນ ໃຫ້ມັນສ່ຳກັນ ແຕ່ລະເສົາໃຫ້ມັນສ່ຳກັນຊີ້ນະນ້ອຍ ແບບວ່າຄືສົມມຸດທາງນີ້ມັນສູງກວ່າ ເພິ່ນກໍຕ້ອງຂຸດລົງໄປເນາະ ໂດຍ ຂຸດລົງໄປແລ້ວ ເພິ່ນເອົາສາຍນ້ຳຢ່ອນລົງໄປແລ້ວ ສາຍນ້ຳໂຕນີ້ສ່ຳນີ້ ສາຍນ້ຳໂຕນັ້ນສ່ຳນັ້ນ ໂດຍ ເອົາສອງອັນນີ້ສ່ຳກັນ ມັນກໍຖືວ່າໄດ້ລະດັບມັນແລ້ວ ໂດຍ ຄືຈັບລະດັບນ້ຳ ເພິ່ນຈັບລະດັບນ້ຳນີ້ຄືເພື່ອວ່າຢາກໃຫ້ມັນພຽງສ່ຳກັນ ຢ່າໃຫ້ມັນຍຸກມາບໍ່ມີໂຕສູງໂຕຕ່ຳນີ້ນະນາງ ໂດຍ ໃຫ້ມັນສ່ຳກັນສະເໝີກັນ ໂດຍ ຄັນເພິ່ນບໍ່ຈັບລະດັບນ້ຳ ເຫັນບໍ່ເຮືອນໜອງລຽງ ເຂົາບໍ່ຈັບ ເພິ່ນບໍ່ຈັບແລ້ວ ບັດນີ້ເພິ່ນກະເດົາເອົາຊື່ ເວລາຍຸກຂຶ້ນໄປແລ້ວນັ້ນ ໂຕໜຶ່ງຢູ່ຫ່າງກັນເປັນສອກເປັນແຂນບັດນີ້ ອໍ ໂດຍ ມັນເປັນເຮືອນແກ້ແຫຼະ ມັນບໍ່ງາມ ເຮືອນໜອງລຽງ ເຈົ້າໄປເບິ່ງໂລດ ເຮືອນໜອງລຽງ ທັງ ເຮົາໄປເບິ່ງທັງອັນວ່າທັງເໜືອພຸ້ນ ທັງຕາເວັນອອກນະ ເຮົາມາຊີ້ນະ ເຮືອນນ້ອງບ້ຽວ ບ້ຽວແຮງ ແບບວ່າເຮືອນເຊຊີ້ນະ ເພິ່ນແກ້ແຫຼະ ມັນບໍ່ຄືເຮືອນເຮົາຈັດແບບຍໍຂຶ້ນມັນຕົງ ແຕ່ຕອນແລກນະມັນງາມເຮືອນ ໂດຍ ມາເຮືອນເປັນເຮືອນແກ້ແຫຼະ ມັນບໍ່ງາມ ອັນນີ້ແບບຂ້ອຍເຫັນ ເຂົາເຈົ້າບອກວ່າໃຫ້ເບິ່ງ ຂ້ອຍກໍແນມແບບເບິ່ງຕະຫຼອດເລີຍ ຂ້ອຍຄິດວ່າ ໂອ້ ເຂົາເຮັດແນວນີ້ເນາະ ແບບ ເຂົາໃສ່ນຳທ່ຽງ ຂ້ອຍຄິດວ່າເຂົາເຈົ້າຊິໄປເຮັດອີ່ຫຍັງ. ບໍ່ເຂົ້າໃຈ. ບໍ່ເຂົ້າໃຈເລີຍ ນີ້ຫາກໍເຫັນ ຫາກໍຮູ້ວ່າ ອໍ ມັນເປັນຈັ່ງຊີ້ເນາະ ຂ້ອຍກໍເບິ່ງເອົາແທ້ເອົາວ່າ ເຂົາເຈົ້າບອກວ່າເບິ່ງຫຍັງຫັ້ນ ມາຊ່ອຍຈັບ ຂ້ອຍກໍຈັບ. ແຕ່ຂ້ອຍບອກວ່າຂ້ອຍບໍ່ຮູ້ໄດ້ວ່າຊ່ຳໃດລະດັບ ແລ້ວເພິ່ນບອກວ່າໃຫ້ຂຸດແດ່ເດີ ເຮົາກໍຂຸດ. ໂດຍ. ໂດຍ. ອັນນີ້ນີ້ເພິ່ນຕໍ່ໄມ້ແມ່ນບໍ່ນາງນີ້ນະ? ຮະ? ເພິ່ນຕໍ່ເນາະ ໄມ້ເນາະ. ແມ່ນ ຕໍ່ໄມ້ ເນັ້ນຄັກແຮງ ເຂົາເຈົ້າບອກວ່າເຮັດແບບນີ້ງາມໄດ໋ ແຕ່ຂ້ອຍເຫັນກໍງາມຄືກັນ. ໂດຍ ໂອເຄ ງາມ ງາມ ລຸງກໍວ່າງາມຢູ່. ງາມ ຕໍ່ ແບບນີ້ນະ ໂອເຄ. ໂດຍ ໄຄກວ່າໂຕທີ່ເຂົາເຈົ້າຕໍ່ເປັນປາກສະຫຼາມນະ ມັນ ໂດຍ ເວລາເຮົາຍໍຂຶ້ນມັນບໍ່ຕົງ ມັນງັດໄປງັດມາແລ້ວມັນຢາກສີກແບບນັ້ນນະ. ມັນເປັນແບບໃດໂຕສະຫຼາມ? ເອົາ ເພິ່ນຊິປາກສະຫຼາມໂຕແບບ ຄືແບບວ່າເພິ່ນຜ່າອອກມາແບບນີ້ເນາະ ເພິ່ນຜ່າແບບນີ້ ແລ້ວເພິ່ນສຽງລົງມາຊີ້ ຈັ່ງ ແລ້ວກໍສົບເຂົ້າກັນ. ບໍ່ຄ່ອຍແໜ້ນເນາະ ແຕ່ ແມ່ນ ມັນບໍ່ຄ່ອຍແໜ້ນ ແບບນີ້ນະແໜ້ນ ແບບນີ້ນະ. ແໜ້ນແຮງ ແຖມໂຕນີ້ເຂົາເຈົ້າບອກວ່າໂຕຄັນໄດວ່າຊິເຮັດຄັນໄດ ແຕ່ວ່າແບບບໍ່ເຖິງເດ້. ອໍ ເຂົາເຈົ້າກໍເລີຍຕໍ່ ແຕ່ວ່າຂ້ອຍເຮັດລະງາມແຮງ ຄັນເຂົາເຈົ້າເອົາໄມ້ໂຕນີ້ຫັ້ນບໍ່ຄັກປານໃດເນາະ. ໂດຍ ແມ່ນໆໆ ໂຕນີ້ຫັ້ນແຫຼະຄັກສຸດແລ້ວ. ໂດຍ ໂດຍ ກໍມີແຕ່ວ່າເພິ່ນຕໍ່ແບບນີ້ແຫຼະ ມັນຈັ່ງແຂງແຮງ. ແມ່ນ ເວລາເຮົາຍົກມັນຍ້າຍມັນນະ ມັນມີໂຕອັນນີ້ຢູ່ ມີໂຕອັນວ່າຄ້ຳໂຕຢັນໄວ້. ຄັນໂຕປາກສະຫຼາມນັ້ນມີແຕ່ຕະປູເດ້ເນາະ ໄມ້ເຂົາເຈົ້າຕໍ່ແບບນັ້ນນະງາມຢູ່ ແຕ່ວ່າເວລານັ້ນມັນບໍ່ແຂງແຮງໄມ້. ແມ່ນ ແຕ່ແບບ ຕໍ່ແບບນີ້ນະໂອເຄແລ້ວ ແຂງແຮງ. ໂດຍ ເນັ້ນແຂງແຮງເອົາ. ໂດຍ ໂອ້ ມື້ວັນສຸກເນາະ ຄັນວ່າທັນເນາະຫຼ້າເນາະ. ຄັນວ່າທັນ. ຄັນບໍ່ທັນກໍເປັນມື້ວັນຈັນ. ໂດຍ. ເອົາເປັນວັນຈັນເລີຍເນາະ. ໂດຍ. ໂດຍ ໂດຍ ແບບມັນມີຫຍັງທາງຊ່າງຫັ້ນເພິ່ນເຈີຍເບິດເລີຍໃຫ້ງາມໆ. ໂດຍ ໂດຍ ແມ່ນໆໆ ຝັນໃກ້ຊິເປັນຈິງແລ້ວເນາະເຮີ້ຍເນາະ. ໂດຍ ຝັນໃກ້ຊິເປັນຈິງແລ້ວ. ໂດຍ. ດີໃຈແຮງ ກະດີໃຈຫຼາຍໆ ແລ້ວກະຂອບໃຈທາງຜູ້ໃຫຍ່ໃຈດີ ແລ້ວກະທາງ FC ແລະປ້າລຸງ ແລ້ວກະທາງທີມງານນຳ. ໂດຍ. ຄັນບໍ່ມີທີມງານກໍບໍ່ມີນ້ອງຮອດຊຸມື້ນີ້ດອກ. ໂດຍ. ຖ້າບໍ່ມີຜູ້ໃຫຍ່ກໍຄືກັນ. ໂດຍ. ແຕ່ຖ້າບໍ່ມີ FC ເລີຍກໍຄືກັນ ກໍຕ້ອງຂອບບຸນຂອບຄຸນຫຼາຍໆ. ໂດຍ. ຍັງເຫຼືອແຕ່ຊ່າງເພິ່ນລໍເຮັດມື້ແລ້ວເນາະຫຼ້າເນາະ. ໂດຍ ເຮັດ ຖ້າເຮັດໃຫ້ມື້ແລ້ວ. ໂດຍ ຄັນວ່າເພິ່ນເຮັດແລ້ວ ເຮັດທົ່ວແລ້ວກໍຂຶ້ນ ພີ່ນ້ອງເອີຍ. ຄັນວ່າຜູ້ໃດເພິ່ນຢາກໃຫ້ນ້ອງນຸ່ງ ມີຫ້ອງມີຫຍັງກໍ່ໃຫ້ຫຼານອີກກໍ ໂອ້ ແຮງຍິນດີແລ້ວ ພີ່ນ້ອງເອີຍ. ນີ້ນະ ກໍ່ຫ້ອງສອງຫ້ອງພໍ. ໂດຍ. ອີກສອງຫ້ອງນະເຮົາປ່ອຍໂລ່ງ ອີກສອງຫ້ອງເຮົາກໍ່ຊີ້ນະນາງນະ ເທພື້ນ ໂອ້ ງາມ ເຮືອນແບບນັ້ນງາມ. ໂດຍ. ແຕ່ເຮືອນຄືເຮືອນໂຮງຮຽນນີ້ ສົມມຸດວ່າເພິ່ນກໍ່ໃສ່ສັກສອງຫ້ອງ ແລະອີກສອງຫ້ອງເພິ່ນປ່ອຍໄວ້ ວາງໂຕະຫີນອ່ອນ ພໍໄດ້ນັ່ງໄດ້ຫຍັງ ກິນເຂົ້າກິນນ້ຳຊີ້ນະ. ທາງເທິງກໍນອນ ທາງລ່າງກໍນອນຄືກັນ ມີສອງຫ້ອງຕິດໆກັນເນາະ ແຮງຄັກເຮືອນ. ເຮືອນຊ່ຳນີ້ພໍດີຢູ່ແລ້ວ ຄັນວ່າເວົ້າເຖິງວ່າຄອບຄົວບໍ່ໃຫຍ່ ພີ່ນ້ອງເອີຍ. ຄັນຄອບຄົວໃຫຍ່ຄືນ້ອງປັອບນີ້ກໍຢາກຂະໝັງໜ້ອຍໜຶ່ງ. ບໍ່ເປັນຫຍັງ ກະດີໃຈທີ່ສຸດ ເພາະວ່າ ໂດຍ ເຮົາເຫັນເຮືອນແລ້ວບໍ່ຮູ້ຈັກເປັນຫຍັງ ດີໃຈຄູ່ມື້ ຄືແບບເຮົາແບບຮູ້ສຶກເມື່ອຍໆຍາມໃດແມ່ນບໍ່? ໂດຍ ຮູ້ສຶກທໍ້ຫັ້ນນະ ເຮົາກໍໄປເບິ່ງເຮືອນ ເຮົາດີໃຈວ່າເຮົາກໍຖືວ່າເຮົາກໍມີເຮືອນຢູ່ແລ້ວ. ໂດຍ ໂດຍ ເວົ້າງ່າຍກໍອຸ່ນໃຈເນາະນາງເນາະ. ແມ່ນ ອຸ່ນໃຈ. ໂດຍ. ເພາະວ່າຫຍັງ ໜ້າຝົນໜ້າຮ້ອນກະຊິບໍ່ຕ້ອງໄປລັກໄປລີ້ຢູ່ເຮືອນໝູ່. ໂດຍ ໂດຍ. ອັນນີ້ລະເຮົາຮ້ອນ ເວລາເຮົາແບບຮ້ອນແຮງ ເຮົາກໍໄປຫຼິ້ນເຮືອນໝູ່ຕະຫຼອດແມ່ນບໍ່? ໂດຍ ໂດຍ. ຢູ່ເຮືອນເຮົາລະງຽບເຫງົາແຮງ ຄືກັບອ້າຍເຫັນນີ້ແຫຼະ ແບບບໍ່ມ່ວນເລີຍ. ຄືກັບເຮືອນເຂົາເຈົ້ານີ້ແບບ ເຖິງເດັກນ້ອຍບໍ່ຫຼາຍແມ່ນບໍ່ ສອງສາມຄົນ ແຕ່ກໍມ່ວນ ເພາະວ່າມີສຽງຫົວ ມີສຽງໄຫ້. ໂດຍ ໂດຍ. ກໍຕາມພາສາເດັກນ້ອຍຫັ້ນແຫຼ້ວ. ໂດຍ. ອັນນີ້ຫັ້ນງຽບເຫງົາເຮືອນເຮົານະ. ຫຼາຍຄົນກໍງຽບເຫງົາເນາະນາງເນາະ. ງຽບເຫງົາແຮງອີ່ຫຼີ ຂະໜາດຊິກິນເຂົ້າກໍຍັງກິນເຂົ້າໃຜກິນເຂົ້າມັນ. ໂດຍ ມັນບໍ່ພ້ອມກັນ. ໂດຍ ມັນບໍ່ພ້ອມກັນ. ຂ້ອຍຫັ້ນຂ້ອຍຢາກໃຫ້ກິນພ້ອມໜ້າພ້ອມຕາແມ່ນບໍ່? ໂດຍ. ມ່ວນ ເຮົາກິນຂອງບໍ່ແຊບກໍແຊບໄດ໋. ໂດຍ ໂດຍ ແມ່ນໆ ຄັນກິນຫຼາຍຄົນນີ້ຂອງບໍ່ແຊບກໍຄືແຊບ. ແຊບແບບເຮົາຍາດກັນກິນ. ຂ້ອຍມັກອັນນີ້ ຈັກແບບຮ້ອນເດ້. ໂດຍ ໂດຍ. ກະຜູ້ໜຶ່ງໄປຫຼິ້ນ ຜູ້ໜຶ່ງກິນເຂົ້າ. ແບ່ງເວລາກັນ ໄປຫຼິ້ນ ໂອ້ຍ ບໍ່ ເວລາແບບມັນບໍ່ຕົງກັນເລີຍ. ໂດຍ. ເອົາ ແມ່ເຈົ້າໄປໃສຄືມິດຈີຣີ ຢ່າບອກໄດ້ວ່າໄປສອນອີກມື້ນີ້. ບໍ່ ທາງແມ່ຫັ້ນນັ່ງພັກຢູ່. ໂອ້. ອັນ ນຶກວ່າລາວໄປສອນໃຜສະປຸດ. ຍ່າເຮົາ ແລ້ວກະອັນນີ້ຫັ້ນທາງພໍ່ເຖົ້າຢູ່ເຮືອນນີ້. ເອົາມາແອ່ວມາລົມກັນ. ໂດຍ ຍາມແລງໆ ໂດຍ ຕາມພາສາຜູ້ເຖົ້າພີ່ນ້ອງເອີຍ. ແມ່ນ. ປາ ໄກ່ເພິ່ນນະ ຊິໄດ້ກິນ. ພິລຶກອີ່ຫຼີ. ໂດຍ. ຢູ່ພຸ້ນ ຢູ່ຕົ້ນໝາກມີ້ພຸ້ນພີ່ນ້ອງເອີຍ. ໂດຍ ໄປແມ່ ໄປເອົາມາແມ່ນາງ ລຸງຊິເມືອໄດ້ແລ້ວບັດທີນີ້ລະ ອັນນົມ. ໂດຍ ເອົາ. ເອົາ ຄືໄວແທ້. ເອົ້າ ໄວແລ້ວເຮີ້ຍເນາະ ເຕັງຟ້າວເນາະ. ໂດຍ. ບໍ່ແມ່ນຟ້າວໄປຫຍັງໄດ໋ ຟ້າວເມືອຊັກຜ້າໄດ໋ ບໍ່ມີຈັກໂຕພີ່ນ້ອງເອີຍ ເດືອເບິດ ເບິດຄັກເບິດແນ່. ມື້ອື່ນກໍຊິໃສ່ເສື້ອບ່າວຊຽງເອົາໃຫ້ແຫຼະມື້ອື່ນນີ້. ໂດຍ ສະບາຍດີເດີ ໂດຍ ທາງ FC ແລ້ວກະຂອບໃຈລຸງຫຼາຍໆເດີ ຂໍໃຫ້ລຸງເດີນທາງປອດໄພ ພະເຈົ້າອວຍພອນເດີ. ໂດຍ ເອົາ ພີ່ນ້ອງເອີຍເນາະ ມາຢ້ຽມມາຢາມ ມາຖາມຂ່າວເລື່ອງຍໍເຮືອນຍໍຊານນ້ອງເພິ່ນ ມາກະທາງອ້າຍຊ່າງເພິ່ນຂໍອະນຸຍາດຢຸດກ່ອນວ່າຊັ້ນວ່າ ເພາະວ່າທັງນີ້ທັງນັ້ນກໍຄືຕີນເສົາຍັງບໍ່ທັນໄດ້ມາ ຍົກຍໍຫຼາຍເທື່ອກໍຊິເສຍເວລາພີ່ນ້ອງເອີຍ ຍໍບາດດຽວແລ້ວກໍແລ້ວເລີຍ. ທາງນ້ອງປັອບວ່າ ຄັນບໍ່ໄດ້ວັນສຸກກໍຊິເປັນວັນຈັນວ່າຊັ້ນວ່າເນາະພີ່ນ້ອງເນາະ. ເອົາ ຕາມໃຈຜູ້ຢູ່ ເອົາສະບາຍໃຈຜູ້ເພິ່ນຢູ່ເພິ່ນເຊົາຫັ້ນແຫຼະພີ່ນ້ອງເນາະ. ຄັນວ່າເຮົາຍົກຍໍແບບວ່າ ອັນນີ້ກໍຫາມື້ຫາວັນ ຕາມຜູ້ເຖົ້າຜູ້ແກ່ເພິ່ນສະໄໝກ່ອນ ເພິ່ນກໍເຮັດຫຍັງກໍຫາມື້ຫາວັນໄວ້ເນາະພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ຂໍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງພີ່ນ້ອງເນາະ ອາຍຸໝັ້ນຂວັນຍືນເບິດສູ່ຄູ່ສູ່ຄົນ FC ຜູ້ໃຫຍ່ໃຈດີເບິດສູ່ທ່ານເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.